າະ ຜູ້ຫຼັກຜູ້ໃຫຍ່ເພິ່ນ. ໝູ່ສີຢູ່ນີ້ບໍ່ ບ່ອນຄ້ຳບ່ອນຄູນ? ບໍ່. ບໍ່. ກິນກິລີຫາງນາກຢູ່ນີ້ບໍ່ ບ່ອນຄ້ຳບ່ອນຄູນ? ບໍ່. ບໍ່. ໄປຕາງຮອດຖົງເງິນຖົງຄຳຢູ່ນີ້ເນາະ ບ່ອນຄ້ຳ. ເອີ ຢູ່ຫັ້ນແຫຼະ ບ່ອນຄ້ຳບ່ອນຄູນນະ. ໂອ້ ບ່ອນຄ້ຳບ່ອນຄູນ. ເອົ້າ ຕຽມ ຍົກແລ້ວ ຍົກແລ້ວ. ໂອ້ ໂອ້ຍ ບໍ່ໄດ້ນ້ອຍໆໃດ໋ ໜັກໃດ໋. ສະບາຍດີ ສະບາຍດີພໍ່ພີ່ນ້ອງ ສະບາຍດີປ້າລຸງອາທຸກໆທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ພົບພໍ້ກັນມື້ນີ້ພີ້ລະພີ່ນ້ອງ. ມື້ນີ້ເປັນວັນຈັນເນາະພີ່ນ້ອງເນາະ ວັນຈັນຂອງເດືອນ 1 ຫຼືວ່າເດືອນມົກກະລາເນາະພີ່ນ້ອງ. ຢູ່ທີ່ບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ບ່າວຈອຍເດີນທາງມາຕັ້ງແຕ່ວັນສຸກພຸ້ນນະພີ່ນ້ອງ. ມື້ນີ້ກໍເປັນວັນຈັນເນາະ ມາ ຄືໄດ້ເວົ້າແຕ່ກ່ອນແລ້ວພີ່ນ້ອງເນາະ ເປັນສະພານບຸນສ້າງເຮືອນໃຫ້ກັບຍາຍໂຕ່ງກັບນ້ອງເພັງເນາະພີ່ນ້ອງເນາະ. ມື້ນີ້ເປັນມື້ງາມຍາມດີ ມື້ຄ້ຳມື້ຄູນໄດ໋ພີ່ນ້ອງ ມື້ຍົກເຮືອນຂອງນ້ອງເພັງເພິ່ນແຫຼະມື້ນີ້ພີ່ນ້ອງ ວັນຈັນ. ເຊິ່ງກໍຈັກວັນທີ ວັນທີເທົ່າໃດມື້ນີ້ເຮີ້ຍ? ຈັກແລ້ວ. ວັນທີເທົ່າໃດມື້ນີ້? ວັນທີ 9 ຈ້າ. ວັນທີ 9 ໂອ້ ງາມອີ່ຫຼີເນາະ ມື້ວັນ 9 ວັນທີ 9 ວ່າຄັກອີ່ຫຼີເນາະ ວັນຈັນ ກ້າວໜ້າ ກ້າວໜ້າໄປເລື້ອຍໆ. ກ້າວໜ້າໄປ ເປັນວັນຈັນ ເປັນວັນທີ 9 ພີ່ນ້ອງເອີຍ. ມື້ນີ້ແມ່ນມື້ຍົກບ້ານເຮືອນນ້ອງເພັງພີ່ນ້ອງເນາະ. ຍາມເຊົ້າໆເລີຍແຫຼະພີ່ນ້ອງເນາະ. ກໍຄືຕ້ອງຂອບບຸນຂອບຄຸນ ຂໍຂອບໃຈທາງຜູ້ໃຫຍ່ໃຈບຸນທາງເນເທີແລນເນາະ ເພິ່ນມອບງົບໃຫ້ບ່າວຈອຍສ້າງບ້ານໃຫ້ກັບນ້ອງເພັງຍາຍໂຕ່ງເນາະພີ່ນ້ອງເນາະ. ແລ້ວກໍມີຜູ້ໃຫຍ່ໃຈບຸນທາງຈັງຫວັດຊົນບູລີເນາະ ເພິ່ນສົມທົບມາເຮັດບຸນນຳກັນ ສ້າງບ້ານນຳບ່າວຈອຍນີ້ເນາະ ໃຫ້ບ່າວຈອຍເປັນສະພານບຸນໃນການສ້າງບ້ານນີ້ ຈຳນວນເງິນ 5,000 ບາດພີ່ນ້ອງເນາະ ຈຳນວນ 5,000 ບາດ. ຜູ້ໃຫຍ່ໃຈບຸນທາງຈັງຫວັດຊົນບູລີເນາະ ຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆເດີ ທີ່ສົມທົບທຶນມານຳກັນເນາະ. ແລ້ວກໍນອກຈາກນັ້ນພີ່ນ້ອງ ມື້ຄືນນີ້ກໍມີຜູ້ໃຫຍ່ໃຈບຸນທາງ USA ເນາະ ທາງອາເມລິກາພຸ້ນລະພີ່ນ້ອງ ເພິ່ນມອບງົບໃຫ້ບ່າວຈອຍໄປເຮັດຫ້ອງນ້ຳອີກພີ່ນ້ອງ. ເຮັດເຮືອນແລ້ວກໍເຮັດຫ້ອງນ້ຳອີກພີ່ນ້ອງເນາະ. ສ້າງຫ້ອງນ້ຳໃຫ້ກັບນ້ອງໆເພິ່ນເນາະ. ຕອນແລກວ່າເວົ້າກັນວ່າເຮັດເຮືອນຄົວພີ່ນ້ອງເອີຍ ແຕ່ວ່າທາງຜູ້ໃຫຍ່ເພິ່ນເວົ້າໄປເວົ້າມາແລ້ວ ເຮືອນຄົວນີ້ເພິ່ນວ່າເອົາໄມ້ເກົ່າເຮັດກໍຍັງໄດ້ຢູ່ ແຕ່ວ່າຫ້ອງນ້ຳນີ້ສຳຄັນກວ່າເພິ່ນເນາະ ສຸຂາອະນາໄມເພິ່ນວ່າເນາະ ເພິ່ນມອງໃສ່ຈຸດນັ້ນເນາະ. ອັນນັ້ນຄືຫ້ອງນ້ຳພີ່ນ້ອງເນາະ. ໂອເຄເນາະ ກໍເລີຍເພິ່ນອະນຸມັດໃຫ້ບ່າວຈອຍເຮັດຫ້ອງນ້ຳເລີຍເນາະ. ຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆເດີ ທາງແມ່ເຖົ້າທີ່ຢູ່ທາງ USA ພີ່ນ້ອງເນາະ ຊ່ວຍເຫຼືອຄອບຄົວຍາຍເພັງ ນ້ອງເພັງຍາຍໂຕ່ງເນາະພີ່ນ້ອງເນາະ. ກໍຊິໄດ້ຫ້ອງນ້ຳເດີພີ່ນ້ອງເດີ ເຮັດພ້ອມກັນເລີຍໄດ໋ບາດນີ້ໄດ໋. ນີ້ແຫຼະພີ່ນ້ອງ ຄົນກຳລັງມາ ເຂົ້າກຳລັງຊ່ວຍທາງພຸ້ນກະ ໝໍ້ນຳຫຼັງເດີ ໝໍ້ສອງເທື່ອ ສາມເທື່ອ ໄດ້. ເອົາ ຜູ້ຫຼັກຜູ້ໃຫຍ່ເພິ່ນ. ໝູ່ສີຢູ່ນີ້ບໍ່ ບ່ອນຄ້ຳບ່ອນຄູນ? ບໍ່. ບໍ່. ກິນກິລີຫາງນາກຢູ່ນີ້ບໍ່ ບ່ອນຄ້ຳບ່ອນຄູນ? ບໍ່. ບໍ່. ໄປຕາງຮອດຖົງເງິນຖົງຄຳຢູ່ນີ້ເນາະ ບ່ອນຄ້ຳ. ເອີ ຢູ່ຫັ້ນແຫຼະ ບ່ອນຄ້ຳບ່ອນຄູນນະ. ໂອ້ ບ່ອນຄ້ຳ ບ່ອນຄ້ຳບ່ອນຄູນເດີພີ່ນ້ອງເດີ. ບໍ່ໄດ້ ຄວາມໄຂ້ກໍບໍ່ມີ ຢູ່ດີມີແຮງແລ້ວມື້ນີ້ນະ. ຫຼັງໃໝ່ແລ້ວ ເພິ່ນ ໂທ້ ຢູ່ໃນຫ້ອງເລີຍເນາະ. ສອນໄດ້ຢູ່ບໍ່? ສອນໄດ້ຢູ່. ມາເອົາບໍ່? ອ້າວ ມື້ນີ້ເພິ່ນວ່າ ພຸດທະວັນດີ ມື້ສີມຸດຕະໂຊກ ຍັງມາເຖິງຄ່ຳ ປຸກເຮືອນໃໝ່ໃສ່ຫຍ້າເຕັມ ນີ້ແຫຼະ ກໍຢູ່ດີມີແຮງ ພະພູມຊຸມເຢັນ. ມາແລ້ວຍັງບໍ່ມີຫາໂຕ ລົດເຈົ້າກໍມານີ້ມາລະຂະໜາດ. ເຈັບກໍບໍ່ໄດ້ ຄວາມໄຂ້ກໍບໍ່ມີແລ້ວ ລ່ຳລວຍແລ້ວບາດນີ້. ມື້ສັນວັນດີ ມື້ງາມ ມື້ຄ້ຳມື້ຄູນ. ມີນ້ຳໄຫຼບໍ່? ມີນ້ຳໄຫຼເນາະ ມີນ້ຳຂາວເນາະ. ບໍ່ເອົານ້ຳຫົດເນາະ. ບໍ່ຫົດກໍໄດ້ເນາະ. ມື້ນີ້ມັນຢູ່ດີແລ້ວ. ເວົ້າຢູ່ເກີໆເພີ່ມໄໝ? ອ້າວ ໄປເຊົ້າໃໝ່ໄດ້ເບິດແລ້ວ ສະບາຍແລ້ວ ຂໍໃຫ້ເຈົ້ານ້ອຍຢູ່ນີ້ ບໍ່ຕ້ອງຂີ້ຕ້ອງຫ່ຽວໄດ້. ເຊີນອອກໄປໄດ້ມື້ນີ້ ເຂົາຊິປຸກເຮືອນໄດ້. ເຊີນແມ່ນະ ຍ້າຍອອກໄປພຸ້ນ ແມ່ທໍລະນີຍ້າຍໄດ້ແມ່ນເນາະ. ເອີ ຍ້າຍອອກໄປພຸ້ນແຫຼະ ພັກຕຸກກໍບໍ່ໄກເນາະ. ພຸ້ນ ຍັບໄປໄກໆພຸ້ນແຫຼະເນາະ. ຍ້າຍແມ່ນາງທໍລະນີອອກໄປໜ້ອຍ. ຍ້າຍທໍລະນີອອກ ຢ່າໄປຈັບດອກ ຊິປຸກເຮືອນແສນຊາຍ. ເຂົາຢູ່ດີມີສຸກ ສະໜຸກສະບາຍ. ເອົາ ຕຽມ. ຍົກແລ້ວ ຍົກແລ້ວ ໂອ້ ໂອ້ຍ ບໍ່ໄດ້ນ້ອຍໆໃດ ໜັກໃດ ໂອ້ຍ ໂອ້ ຍົກຂຶ້ນແລ້ວ ເຮືອນນ້ອງເພັງຍາຍໂຕ້ງ. ອໍ ໂຕຍັງທັນໄດ້ຂຶ້ນຕີນຕັ້ງເລີຍເນາະ ຂຶ້ນຕີນຕັ້ງແຮງສູງ. ເຫຼົ້າບໍ່ໄດ້ໃຫ້ເພິ່ນເນາະ ໄປເອົາຫາມາ ພໍໄດ້ຈິບ ຂີດ ຂີດຄົນລາວ. ເຈົ້າໃຫ້ລູກໄປເອົາ ເອົາໄປເດີ. ມັນງາມເດ້ ມັນຍໍຂຶ້ນຕີນຕັ້ງແຕ່ສູງກວ່າເດີ ແຕ່ຊັ້ນສະເພາະມາຈ່າຍນັ້ນນະ ຕີເຄິ່ງ ຍົກຂຶ້ນຕີນຕັ້ງເລີຍໄດ້ບັດນີ້ເນາະ. ຕີເຄິ່ງຄາງຫັ້ນຈັກໜ້ອຍ ອັນ ແຕ່ຕີສູງຫຼາຍ ຍໍຂຶ້ນຫັ້ນລັອກຈອກຢູ່ແລ້ວ. ປານີ້ບໍ່ໄດ້ກະເທີນເດ້ນີ້. ຜູ້ນີ້ພໍ່ຂອງນ້ອງນັ້ນເດ້ພີ່ນ້ອງ ຜູ້ນີ້ພໍ່ຂອງອັນ ນ້ອງພອນມະນີເດ້ ເພິ່ນກໍມາຍົກເຮືອນຊ່ອຍ ຜູ້ຕ້ອງຈັບໄມ້ ພໍ່ຂອງນ້ອງພອນມະນີເພິ່ນ. ເອົາແບບຍົກຂຶ້ນເລີຍ ເບິ່ງ ຕັ້ງຂຶ້ນເລີຍ ເອົາກ່ອນ ຕ້ອງຍໍຂຶ້ນ ຍໍຂຶ້ນກ່ອນບໍ່ ຈ່າຍນີ້ແຫຼະ ຈ່າຍມັນກໍຢູ່ນະ ຍໍຂຶ້ນຕີນຕັ້ງເລີຍພີ່ນ້ອງ. ເອົາໄມ້ມາຕີແລ້ວກໍແລ້ວໄດ້ ບັດແລ້ວບ້ານເຮົາ ບ້ານເຮົາຕັ້ງຂຶ້ນນະ ຢ່າມາເກີນນີ້ນະ. ໂອ້ ກໍຕໍ່ມາໃສ່ເສົາຊິ ໂອ້ ຍົກອັນນີ້ມີໄມ້ກະຈາຍມັນລະ ນົກສະຫງອບຢູ່ນີ້ນະ. ຕີຈ່າຍມັນລົງອີກ ຈ່າຍມັນສູງໂພດ ເຮົາເວົ້າແລ້ວເດ້. ຄົນນ້ຳໝົດແຕ່ຫົວເຈົ້າຫັ້ນເນາະ. ນະ ໄອ້ສາມເສົາ ຕີຕົວນັ້ນຢ່າຕີສູງສ່ຳນັ້ນນະ ຕີລື່ນຄາງຂຶ້ນຈັກໜ້ອຍຫັ້ນ ແລ້ວມັນລັອກຈອກຢູ່ນະ ເອົາຢ່າມາລົ້ມເຈົ້າຫົວເລີຍເດີ. ໂອ້ ຄົນຢູ່ເບື້ອງນີ້ຫຼາຍເນາະ ຄົນຢູ່ຝັ່ງນີ້ຫຼາຍເລີຍ. ຕັ້ງຂຶ້ນເລີຍເຮີ້ຍ ຊອງ ຕັ້ງໃສ່ເຂ່ງເລີຍ ຕັ້ງຂຶ້ນເລີຍ ຕັ້ງຂຶ້ນເລີຍ. ຕີໄດ້ໄໝ? ມາ ໂຍ ໂຕຜູ້ຈະຕີຢູ່ ມັນໂປ່ງອີເພີແລ້ວ. ຈະຕີສູງແລ້ວນະ ທະວີເອີຍ. ບັດນີ້ຢ່າເອົາສູງໄດ໋ ເອົາຂຶ້ນເຂ່ງແລ້ວມັນຕຶງເຢິງ. ພໍລື່ນຫັ້ນ ຄາງຫັ້ນຈັກໜ້ອຍຫັ້ນ. ນີ້ຕັ້ງທີ່ດິນນີ້ກໍສູງແລ້ວເນາະ. ມີແຕ່ມັນໃໝ່ໆ ຕອກເຫຼັກໂຍ ເຫຼັກກໍຕອກໃສ່ຂີ້ຕົມເນາະ. ຕອກໄມ້ ໄມ້ ໄມ້. ເອົາ ເພື່ອເທພື້ນໜ້ອຍໜຶ່ງ ເພື່ອເທພື້ນ. ໄມ້ອ່ອນໆ ກັນຍັງຂະໜາດນີ້ນະ. ເທພື້ນເດ້ ເທພື້ນ. ເຮົາຍັງຊິເທພື້ນ ເບິ່ງງົບ ຖ້າງົບມັນຍັງເຫຼືອແຫຼະ ຊິເທພື້ນຕໍ່ອີກ. ສົມມຸດວ່າຫຼັງຈາກແລ້ວເບິດໂຕເຮືອນແລ້ວນະ ເຮົາກໍຊິເທພື້ນອີກ ເທພື້ນໃຫ້ເພິ່ນອີກ. ເບິ່ງ ຖ້າງົບມັນບໍ່ພໍກໍຈຳເປັນໄປເຮັດຢ່າງອື່ນ ຕົວໃດສຳຄັນເຮົາເອົາຕົວນັ້ນກ່ອນ. ຫ້ອງນ້ຳນີ້ແຫຼະເນາະ. ໂດຍ ໂດຍ. ເລື່ອງໄຟ ໄຟ ຫ້ອງນ້ຳ. ເອົາໜ້າຍເດ້ ເອົາໜ້າຍ ຝຸ່ນຄວັນໂກໂກ້ ເອົ້າ ເປັນແສນກວ່າບາດພຸ້ນແຫຼະ ລວມແລ້ວກໍທັງໄຟ ທັງຫ້ອງນ້ຳ ທັງເຮືອນ. ອ້າວ ຍົກ ໂອ້ ຍົກຂຶ້ນຕີນຕັ້ງເລີຍບັດນີ້ເລີຍ. ເອົາອີ່ຫຼີເອົາລໍເດີ. ນີ້ແລ້ວພ້ອມໂລດຕົວນີ້ ໂອເຄ. ປາໂຕ ວ່າເວີຍ ດຶງໄປອີກ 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 ເອີ ແຂງແລ້ວວ່າ ຈ່າຍຂ້າງນັ້ນນະ ຈ່າຍມາຫັ້ນ ສະບາຍ ພໍດີ ພໍດີ ພໍດີທີ່ໂດ ງາມແລ້ວ ເທພື້ນກໍດີເດ້ ຢັນ ສູງເລີຍເນາະ ບັດຍົກແຫຼະ ຄັນວ່າໝູ່ເຮົາເຈົ້າຂ້ອຍນີ້ມັນມັກແລະສູງແບບນີ້ ຜູ້ເຖົ້າເພິ່ນບໍ່ຢ້ານເສ ເຈົ້າ ບໍ່ໄດ້ປູນຕີນມັນນະ ໂດຍ ບໍ່ໄດ້ປູນຕີນມັນນະ ບໍ່ ຢ່າຟ້າວໄປ ໃຈເຢັນແມ່ໂອ້ຍ ປູນຕີນເຊົ້າ ເຮັດຄືຢູ່ເຫຼັກກະລໍຢູ່ ໂດຍ ສ້າງຫໍຍາກໄປນັ້ນ ພູມນັ້ນນະ ສົບລົງຍາກ ເສົາຄົດເສົາງໍນະ ຮຽບຮ້ອຍ ຫ້ອງແຄ່ນີ້ແຫຼະ ສູງເນາະພີ່ນ້ອງເນາະ ນີ້ ຕົວນີ້ແລ້ວເລີຍເນາະ. ວ່າບໍ່ໜັກເລີຍ ຄົນຂາແດງມັນມີເວັນຕົວ ບໍ່ຢ່ານະ ຊອຍບ້າເວນນະ ຕຽມເດີ ຕຽມເດີ ຍົກໄດ້ພ້ອມກັນໄດ໋ ແຂງມືແຂງຕີນໄດ້ເພິ່ນວ່າ ເອົາແລ້ວ ໝໍ້ໂຕະໄປເອົາເພື່ອຈ່າຍນະ ມັນແມ່ນໜ້າທີ່ບໍ່? ຮະ ຄົນຕີບໍ່ດີບໍ່ ຫຼືວ່າຕະປູບໍ່ດີ? ຕະປູກໍໃໝ່ໆທັງໝົດແຫຼະ ອັນນັ້ນແຫຼະມັນຂາດ ມັນເພງແຫຼະ. ແມ່ນເຫຼືອແມັດ 8 ບໍ່ ບາດນີ້ ແຕ່ນີ້ ເພື່ອເກີຍອີກເດ້ ໂດຍ ແມັດ 80 ແມັດ 80 ເກີຍມັນກໍຈະລົງອີກພັກໜຶ່ງ. ເຢິບ ເຢິບ ມັນກາຍໄດ້ທາງນີ້ນະ ກາຍຄືດຽວ ບໍ່ ນີ້ຄືກັນ ລົງໄປມັນຄືຕັ້ງແລ້ວ ຕິດຕັ້ງນະ ບໍ່ຖືກນະ ຕິດຕັ້ງ ນີ້ ກົ້ນປໍແລ້ວ ເອົາກົ້ນໄປຕັກຖຽງໂລດ ມັນກໍແລ້ວເລີຍ ຕົວນັ້ນຍັງຊິປັ້ນຖຽງນະ ໜັກ ເອົາວິວເລີຍ ເອົາ ຍົກ ຍົກ ແຂງເດີ ແຂງເດີ ແຂງ ແຂງ ແຂງຕີນ ແຂງມື ໂຕ ເພື່ອເສົາດັງ ເພື່ອນັ້ນອີກ ບັກໃຫຍ່ໜຶ່ງບາດນີ້ ເຢີ ໃຊ່ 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 ທັງສູງທັງໃຫຍ່ເດ້ ພໍດີຢູ່ ພໍດີຢູ່ ພໍດີງາມ ເຮືອນນີ້ ພໍດີ ແປ້ງນີ້ວ່າຕົວນັ້ນມັນຄືຕ່ຳກວ່າໝູ່ ເປັນສ່ວນເພິ່ນນັ້ນມັນຄືຕັ້ງບໍ່ ຂ້ອຍວ່າຕ້ອງມາຕັ້ງໂລດ ຄືຕົວນີ້ວ່າ ຕົວນີ້ກໍມາຕັ້ງໂລດນະ ຮຽບຮ້ອຍພີ່ນ້ອງ ຍົກຂຶ້ນແລ້ວ ສູງ ຖືວ່າສູງເດ້ ແມັດ 8 ພໍດີບໍ່? ເອົາລົດໄຖໄປ ລົດເທ ລົດຫຍັງ ເຮົາເທພື້ນ ເທພອກເທພື້ນ ເພື່ອປັບພື້ນມັນເນາະ ນີ້ທາງນາຍບ້ານເພິ່ນວ່າພໍດີ ເພິ່ນວ່າ ມື້ນີ້ກະ ມັນຄືຕ່ຳກວ່າໝູ່ ລືມວ່າທາງນັ້ນຂຶ້ນຕິດຕັ້ງ ທາງນັ້ນຂຶ້ນ ຍົກຂຶ້ນແລ້ວພີ່ນ້ອງ ໜ້າຕາ ປະມານສ່ຳນີ້ ໜ້າຕານີ້ຍັງທັນໄດ້ເກາະເກີຍເດ້ນີ້ ເກາະເກີຍອອກມາອີກ 3 ແມັດນີ້ ບາດໂທ້ ເສົາດັງຂຶ້ນອີກ. ຄັນດົງຄັນດາງ ລະບອງລະບຽງອີກ ໂອ້ ພໍແຮງ ເອົາ ມື້ນີ້ ເອົາຍົກຂຶ້ນນີ້ ເອົາ ຍົກຂຶ້ນຕີນຕັ້ງອີກບາດນີ້ ຫຼາຍຄົນໄດ້ ແລ້ວກໍຕີມາໃສ່ເຈົ້າ ໄປ ໄດ້ ຂຶ້ນ ຂຶ້ນ ນີ້ມັນຍາກເດ້ບາດນີ້ ຕູດມາ ບໍ່ຍົກຂຶ້ນແຕ່ບາດທຳອິດເດ້ ໄປບາດນີ້ ມັນພໍແຮງແລ້ວທາງນີ້ ຫັ້ນ ນີ້ໄດ້ປຸກແລ້ວເດ້ ໄປ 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 ນ້ອຍໜຶ່ງ ເອົາບາດນີ້ ຍົກແຕ່ຕີນຕັ້ງຕົວນັ້ນແຫຼະ. ຫຼາຍຄົນ ໃຄແດ່ແຕ່ຄົນຫຼາຍ ພີ່ນ້ອງ ໄດ້ກຳລັງຂອງພໍ່ແມ່ພີ່ນ້ອງເພິ່ນມາຊ່ອຍ. ແມ່ນຄວາມຜູ້ເຖົ້າເວົ້າແລ້ວ. ດີແນ່ ຜູ້ດີແນ່. ຕອກໄມ້ຈ່າຍສູງໂພດ. ເອົາເຈົ້າຂຶ້ນຫັ້ນ. ອ້າວ ຍົກຂຶ້ນສຳເລັດເນາະ ງາມແລ້ວ ງາມ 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 ພີ່ນ້ອງ ບັດນີ້. ແມ່ນຄວາມຜູ້ເຖົ້າເວົ້າ. ໃຫຍ່ອາດຫູອາດຕາຂະໜາດ. ຕົວນີ້ຈຶ່ງວ່າໃຫ້ຕີຕັບໆເດີ ລຶ້ງທາງຈັກໜ້ອຍວ່າ. ໂອ້ຍ ໄມ້ແທ້ ບໍ່ເປັນຫຍັງ ບໍ່. ໂອເຄລະພີ່ນ້ອງ ຍົກເຮືອນຂຶ້ນລຽບຮ້ອຍແລ້ວພີ່ນ້ອງເນາະ. ຖືວ່າສຳເລັດເສັດສິ້ນໄປເນາະ ຍົກ ສະເພາະງານຍົກ ງານຕັ້ງບ້ານໃໝ່ພີ່ນ້ອງ. ກະລໍຕິດຕາມ EP ຕໍ່ໆໄປເນາະ ວ່າເຮົາຊິເຮັດອອກມາແບບໃດເນາະ. ມຸງຫຼັງຄາແມ່ນຫຍັງກະເປັນເມທັນຊີດໝົດເດ້ພີ່ນ້ອງ ແຕ່ວ່າຝາມັນຝາໄມ້ກະຈາດ ຝາໄມ້ເຮ້ຍເນາະ. ແຕ່ເຮົາຈະໃສ່ວົງກອກວົງກົບແມ່ນຫຍັງໃຫ້ຢ່າງງາມເລີຍເນາະພີ່ນ້ອງເນາະ. ວ່າງົບເຮົາບໍ່ໄດ້ຫຼາຍພີ່ນ້ອງເອີຍ ຕົກຢູ່ 5 ຄູນ 7 ເນາະພີ່ນ້ອງເນາະ ບ້ານນີ້ເນາະ. ໂອເຄເນາະ ຂອບອົກຂອບໃຈ ຂໍຂອບຄຸນສຳລັບການຕິດຕາມຮັບຊົມເນາະ. ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ຊ່ວງນີ້ກໍບໍ່ຄ່ອຍໄດ້ມີເວລາອັບຄລິບລົງ YouTube ປານໃດພີ່ນ້ອງ ຈັ່ງໃດກໍຂໍໂທດຂໍອະໄພຫຼາຍເນາະ. ຈັ່ງໃດກໍໄປຕິດຕາມທາງບ້ານຟ້າເດີພີ່ນ້ອງເດີ ທາງຊ່ອງບ່າວຈ້ອຍ Channel ບ່າວຈ້ອຍເຊໂປນພີ່ນ້ອງ ແລ້ວກໍສາວຜູ້ໄທຄົນໄກບ້ານເດີ ໄປເບິ່ງທາງພຸ້ນເດີພີ່ນ້ອງເດີ ຊ່ວງນີ້ເດີ. ການຖ່າຍທຳຈະແຕກຕ່າງກັນເນາະ ບໍ່ຄືທາງບ້ານແດງເຮົາ ອາດຈະໄດ້ຄວາມລະອຽດຄົບຖ້ວນວ່າຊັ້ນສາ. ສ່ວນທາງບ້ານຟ້າຈະເປັນແບບຄລິບຊັອດ ຄລິບຫຍັງກັນໄປເນາະພີ່ນ້ອງເນາະ. ເອົາ ເຮັດຕາມກະແສ ຕາມຍຸກຕາມສະໄໝພີ່ນ້ອງ ລາຍໄດ້ທາງໃດພໍໄດ້ແກ້ໄຂຕາມຄວາມເປັນຈິງ ເຮົາກະໝູນໄປທາງນັ້ນເນາະພີ່ນ້ອງເນາະ. ໂອເຄ ພົບກັນໃໝ່ໃນ EP ໜ້າ ສຳລັບຄລິບນີ້ສະບາຍດີ.